ກັນວ່າເພິ່ນມັກກະທ່ອມ ກະເວົ້າດີໆ ກະເຂົາວ່າ ກະຖາມດີໆ ກະຊິເວົ້ານຳຢູ່ ກະເວົ້ານຳເຂົາດີໆ. ອັນນີ້ລະເຂົາເວົ້າດີນຳ ເຂົາຂູ່ໂລດນະ. ຕົວນີ້ລະມັນຢູ່ບໍ່ໄດ້ນະ. ໄດ້ຍິນວ່າເພິ່ນວ່າຂໍເວລານະ ເພິ່ນຮັບເຄສຕໍ່ຢູ່ແຖວນັ້ນນະ ມີຢູ່ເຄສໜຶ່ງບໍ ແລ້ວເພິ່ນຂໍເວລາເຮັດເຄສນັ້ນແລ້ວກ່ອນ ເພິ່ນວ່ານະ. ຜູ້ໃຫຍ່ໃຈດີທາງເພິ່ນນະ ໃຫ້ຢູ່ຫັ້ນກ່ອນ ແລ້ວເຮັດເຄສນັ້ນແລ້ວ ແລ້ວເພິ່ນຊິຍ້າຍອອກຈາກກະທ່ອມນັ້ນ. ໄດ້ຍິນວ່າຊັ້ນນະ. ເພິ່ນເຄີຍເວົ້ານຳຢູ່ບໍ່? ເພິ່ນກໍບໍ່ໄດ້ເວົ້ານຳ. ເພິ່ນວ່າເພິ່ນບອກໃຫ້ເຈົ້າຢູ່ວ່າຊັ້ນ. ແມ່ເພິ່ນໂທມາຢູ່ ເພິ່ນໂທມາກໍ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ທີ່ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍ Channel ພີ່ນ້ອງເນາະ. ມື້ນີ້ບ່າວຈ່ອຍກໍມາຫາທາງນ້ອງອາເບີຍເນາະ ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນພີ່ນ້ອງ ໄປ. ໂອເຄ ພີ່ນ້ອງເນາະ. ແມ່ນ ທັກທາຍສະບາຍດີເດີ ສະບາຍດີ ທາງສາວໃຈເນາະ. ໂດຍ ເມຍນ້ອງອາເບີຍ. ແມ່ນ ເມຍຂອງນ້ອງອາເບີຍຫັ້ນລະພີ່ນ້ອງເອີຍ. ຢູ່ໃນ ເພິ່ນ ແມ່ນະ ເພິ່ນຍັງບໍ່ໃຫ້ເມືອ ເພິ່ນໃຫ້ຢູ່ກ່ອນ ເພິ່ນໃຫ້ຢູ່ກ່ອນ ເພິ່ນຍັງບໍ່ໃຫ້ເມືອ. ແມ່ບໍ່? ແມ່ນ. ແມ່ຜູ້ເພິ່ນຊ່ອຍນະບໍ່? ແມ່ນ. ໂອ້ ເພິ່ນໃຫ້ຢູ່ກ່ອນຈັກສອງສາມມື້. ທາງຄວາມເພິ່ນນັ້ນແຫຼະ ຢູ່ກ່ອນເຮົາກໍໄດ້. ໂດຍ. ເພິ່ນໃຫ້ເພິ່ນເຄຍອີ່ຫຍັງແລ້ວກ່ອນຫັ້ນນະ ເພາະວ່າເພິ່ນກໍບໍ່ໄດ້ຢູ່ນິ່ງໃດ ຕາມທີ່ພວກແພດຮູ້ ເພິ່ນກໍຫາທາງຊ່ອຍເຈົ້າກັບນ້ອງອາເບີຍຢູ່. ໂດຍ. ບາດຢາກເມືອຢູ່ ເພິ່ນວ່າ ບໍ່ເມືອກໍຢ່າ ອົດເອົາກ່ອນ ເພິ່ນວ່າ ຄິດຮອດກໍອົດເອົາ ເພິ່ນວ່າ ຄິດຮອດເຮືອນ. ແຕ່ເຈົ້ານະຄິດຮອດເຮືອນ. ແມ່ນ. ຢາກເມືອຢູ່ເຮືອນຢູ່ຊານຕົນເອງ. ແມ່ນ. ໂອ້ ອົດເອົາບາດນີ້ເນາະ. ໂດຍ. ຖ້າວ່າເມືອຢູ່ພຸ້ນ ຫຼືວ່າ ເວົ້າງ່າຍໆຊະ ມັນເຄຍກັນລົງຕົວແລ້ວ ສົມມຸດວ່າຢາກ ເມືອກໍເມືອເນາະ ຫາເຮັດວຽກເຮັດງານກໍວ່າກັນໄປເນາະ. ໂດຍ. ເລື່ອງວ່າຊິມາເຮັດງານເຮັດຫຍັງຢູ່ພີ້ກໍວ່າກັນໄປອີກ ທີໜຶ່ງ ບ້ານປິດຫຍັງໄວ້ກໍມາເຮັດກໍໄດ້ຫັ້ນນະ ກໍອີກທີໜຶ່ງ. ສົມມຸດວ່າບໍ່ຢາກມາ ຢາກຫາເຮັດງານແຖວນັ້ນກໍໄດ້ອີກທີໜຶ່ງ ພີ່ນ້ອງເອີຍເນາະ. ເພາະວ່າຢູ່ພີ້ນີ້ກະໄປຖາມງານກະພໍມີງານເຮັດຢູ່ເນາະ. ໂດຍ ມີຢູ່ງານ. ງານກໍເພິ່ນບໍ່ໃຫ້ໄປ ແມ່ຜູ້ມາວ່າມື້ຊືນເພິ່ນບໍ່ໃຫ້ໄປ. ແມ່ນ. ເພິ່ນວ່າຢູ່ສະພັດໃຫ້ມັນແລ້ວກ່ອນ ຍັງຈະໄປໃສ ໄປເຮັດວຽກກໍໃຫ້ແລ້ວວຽກແລ້ວກໍແລ້ວຕົວນີ້ກ່ອນຈັ່ງໃຫ້ໄປ. ແມ່ນ ພວກເພິ່ນໄດ້ສາວໃຈເອີຍ. ໂດຍ ກໍເພິ່ນບອກໃນນັ້ນໄດ້ຮັບເພິ່ນມາກະ ເອົາຕາມເພິ່ນບອກຫັ້ນແຫຼະ. ແມ່ນ ພວກເພິ່ນໃຫ້ໄກ່ເກ່ຍເລື່ອງນີ້ແລ້ວກ່ອນ. ໂດຍ. ແລ້ວຈັ່ງອັນ ວ່າອີກທີໜຶ່ງ ວ່າກັນອີກທີໜຶ່ງ. ໂດຍ ເພິ່ນຖາມຢູ່ ເພິ່ນຖາມວ່າ ອັນ ເຄື່ອງຂອງບໍ່ໄດ້ເສຍຫາຍບໍ່? ບໍ່ ບໍ່ໄດ້ເສຍຫາຍ ເພິ່ນວ່າ ແຕ່ວ່າເພິ່ນເວົ້າໃສ່ ເພິ່ນເວົ້າວ່າບໍ່ໃຫ້ຢູ່ຫັ້ນນະ ເພິ່ນບໍ່ໃຫ້ຢູ່ ເພິ່ນໃຫ້ໄລ່ໜີແຕ່ເຮືອນນະ. ແລະ ຕອນນັ້ນລະຮັບບໍ່ໄດ້ ຕອນຫັ້ນນະ. ແບບນີ້ນີ້ເອງ. ແມ່ນ ເພິ່ນເວົ້າວ່າຢູ່ນີ້ນະບໍ່ມີສິດ ບໍ່ມີສິດຫຍັງຢູ່ນີ້ນະ ມາແຕ່ໂຕໄປແຕ່ໂຕ. ເພິ່ນວ່າໃສ່ເຈົ້ານະບໍ? ໂດຍ. ໃນເຈົ້າຢືນຢັນແມ່ນຄວາມຈິງເນາະ. ໂດຍ. ກໍເພິ່ນເວົ້າໃສ່ໃນນັ້ນ ກໍເພິ່ນເວົ້າວ່າ ກໍເພິ່ນເວົ້າໃສ່ກໍເງິນ 3 ລ້ານ ເວົ້າໃສ່ເງິນ 3 ລ້ານ ເງິນເສຍນະ. ແຕ່ເງິນຄຳນະບໍ່ໄດ້ຈັບບໍ່ໄດ້ບາຍເງິນເພິ່ນນະ. ເຄື່ອງຂອງກໍບໍ່ໄດ້ເກັບ. 3 ລ້ານບໍ່ ຄື 15 ລ້ານ? ເພິ່ນເວົ້າໃສ່ພວກເຮົານະ 3 ລ້ານ. ເຄື່ອງ 3 ລ້ານ ແຕ່ເພິ່ນເອົາລຳໂພງໜ້ອຍໜຶ່ງ ລຳໂພງນະບໍ່ໄດ້ ລຳໂພງນະມັນຕົກ ຕອນມາຫັ້ນ ລຳໂພງຕົກແລ້ວເກັບໃຫ້ເພິ່ນ. ແລ້ວເຈົ້ານະເກັບໄປໄວ້ໃນຫ້ອງບໍ່? ໂດຍ ເຮົານີ້ເປັນຜູ້ເກັບໄວ້ໃຫ້ເພິ່ນນະ. ແລ້ວກໍສົ່ງຜູ້ໃດລຳໂພງຫັ້ນ. ເພິ່ນໄປຖາມເຈົ້າ ໄປເຄາະປະຕູຖາມເຈົ້າ ແລ້ວເອົາລຳໂພງນະຢູ່ໃນຫ້ອງ ເຈົ້າເອົາໃຫ້ເພິ່ນ. ແມ່ນ. ແລ້ວບັດນີ້ໄດ້ແຕ່ລຳໂພງຄືນ. ແມ່ນ. ແຕ່ສ່ວນເງິນນີ້ເພິ່ນວ່າບໍ່ເຫັນ. ເງິນນະບໍ່ເຫັນ ຜູ້ເກັບເຄື່ອງນະພີ່ແກ້ວ ລຸງແກ້ວເປັນຜູ້ເກັບເຄື່ອງ. ໂອ້ ເຈົ້າກໍຢູ່ນຳກັນກັບເພິ່ນບໍ່? ໂດຍ ແມ່ລາວກໍຢູ່ນຳກັນນັ້ນ ແລ້ວກໍລູກສາວລາວກໍຢູ່ນຳກັນນັ້ນ. ໂອ້ ແຕ່ວ່າເງິນຄຳນະບໍ່ໄດ້ເອົາຈັກກີບ ແຕ່ວ່າແຕ່ອອກແຕ່ເຮືອນນະ ເພິ່ນໄລ່ໜີຍັງໄດ້ໄປນະ. ຄັນເພິ່ນບໍ່ໄລ່ໜີນະບໍ່ໄປແຕ່ເຮືອນນະ ຢູ່ແຕ່ເຮືອນນັ້ນແຫຼະ. ອັນນີ້ເພິ່ນເວົ້າວ່າ ອັນບໍ່ໃຫ້ຢູ່ໃດໆກໍບໍ່ໃຫ້ຢູ່ ເອົາໄປ ເພິ່ນບໍ່ໃຫ້ຢູ່ແລ້ວ ຢູ່ນີ້ບໍ່ມີສິດມາຈອງໄດ້ນະ. ທາງພີ່ ອັນທາງບ່າວພອນ ທາງບ່າວຫຼ້າໄລ່ ທັງສອງຄົນນັ້ນແຫຼະເຂົາໄລ່ນະ. ໄລ່ ອັນນີ້ລາວໄປໂລດ ໄລ່ເຂົາໄປດຽວນີ້ໂລດ ເຂົາບໍ່ໄປ ແລ້ວກໍເຫັນໃນໄຊແຫຼະ ເຫັນເຂົາກິນເຂົ້າໃນໄຊແລ້ວປືນຍິງໂລດເດີ. ຂະໜາດນັ້ນບໍ່ ແມ່ນບໍ່? ແມ່ນ ເວົ້າຄວາມຈິງໂລດນີ້ນະ ເຮົາເວົ້າຄວາມຈິງໂລດ. ເພິ່ນຂູ່ໃສ່ຮອດ ຂູ່ຫາໃສ່ບ່າວບົວພຸ້ນ ວ່າໃສ່ບ່າວບົວນະ 15 ລ້ານ. ຂູ່ບ່າວບົວນະ 15 ລ້ານ. ໂດຍ ເພິ່ນເອົາໃສ່ຊິຂ້ອຍນະ 3 ລ້ານ. ແຕ່ລຳໂພງນະສົ່ງແລ້ວ ບໍ່ໄດ້ເອົາຂອງເພິ່ນ ເງິນກີບໜຶ່ງກໍບໍ່ໄດ້ຈັບຂອງເພິ່ນນະ ແຕ່ເຂົາເປັນຜູ້ເກັບເງິນຄຳນະ ເຂົາບໍ່ໄດ້ຈັບ. ເຮືອນນີ້ ເຮືອນຊານທີ່ເພິ່ນເຮັດໃຫ້ກໍບໍ່ໄດ້ຮູ້ຈັກເງິນຈັກຄຳນຳເນາະ ມີແຕ່ເພິ່ນເຮັດເນາະ. ໂດຍ ແຕ່ເງິນຄຳເພິ່ນນະບໍ່ໄດ້ຈັບ. ຊ່ວງສົງການເນາະ ຂ້ອຍເປັນໜີ້ເຂົາ 2 ແສນ ຊ່ວງສົງການເນາະ ອັນນີ້ກໍຜູ້ໃຫຍ່ກໍໃຫ້ເມືອກໍເມືອ ປະມານນັ້ນ. ແລ້ວເຈົ້າກໍບໍ່ໄດ້ບອກ ໃຫ້ຂ້ອຍຈ່າຍຄົນດຽວ ນ້ອງອາເບີຍ ໃຫ້ຂ້ອຍຈ່າຍຊ່ຳປະເທດນີ້ ຂ້ອຍກໍຈ່າຍ. ເພິ່ນເວົ້າເລື່ອງໂຕໄປກິນນັ້ນແຫຼະ ໄປດິນນັ້ນແຫຼະ. ເຈົ້າກໍເຫັນໄປນຳກັນບໍ່ຕອນນັ້ນ? ຕອນກີ້ຍັງບໍ່ທັນໄດ້ຄົບກັນ ຕອນຄົບກັບລາວແລ້ວ ແຕ່ຂ້ອຍບໍ່ໄດ້ໄປດິນ ບໍ່ໄດ້ຍັງມາຫາລາວເດ້. ໂອ້ ຕອນນັ້ນຍັງບໍ່ໄດ້ເອົາກັນ ຍັງຢູ່ນຳກັນເດ້. ຂ້ອຍກໍຢູ່ບ້ານ ລາວດິນຢູ່ນີ້ເດ້. ໂດຍ ເນາະ ອັນນີ້ກໍທາງເບິ່ງແມ່ເວົ້ານີ້ແຫຼະ ກໍແມ່ເວົ້າວ່າໃຫ້ຜູ້ໃຫຍ່ໄປຊ່ອຍ ໃຫ້ໂທຫາຜູ້ໃຫຍ່ນີ້ ຄັນຜູ້ໃຫຍ່ໃຫ້ເມືອແລ້ວກໍເມືອ ຜູ້ໃຫຍ່ບໍ່ໃຫ້ເມືອແລ້ວລາວບໍ່ໃຫ້ເມືອໄດ໋ ແມ່ນະ. ແມ່ເພິ່ນກໍຫ່ວງຄວາມປອດໄພຂອງເຈົ້າຫັ້ນແຫຼະ ເພິ່ນກໍເມືອລະຢ້ານຫຼາຍສິ່ງຫຼາຍຢ່າງຫັ້ນແຫຼະເນາະ ພີ່ນ້ອງເອີຍ. ເພິ່ນໂທມາຄືນນີ້ກະໂທຫາເພິ່ນ ເວົ້ານຳສອງຂ້າງແບບໝົດກ່ອນ ໄມ່ໄດ້ຫ້ອງສາມ. ເພິ່ນໂທມາຢູ່ຄືນນີ້ກະ ມາກະນີ້ກະເພິ່ນອັດສຽງມາຢູ່. ໂດຍ ຍັງບໍ່ໄດ້ປະໄດ້ຖິ້ມເນາະ ເພິ່ນໂທມາອັດສຽງມາຢູ່ຕະຫຼອດ ຄອຍໃຫ້ກຳລັງໃຈ ຄອຍໃຫ້ຄຳປຶກສາ. ໂດຍ. ຕອນທີ່ວ່າເຈົ້າອອກມານັ້ນ ເຈົ້າຄິດວ່າຜູ້ໃຫຍ່ນະ ຄິດວ່າຜູ້ໃຫຍ່ໃຫ້ໄປບໍ່? ເຈົ້າຈັ່ງໄປ. ຜູ້ໃຫຍ່ນະຍັງ ເພິ່ນໄລ່ໜີ ຫຼືວ່າເພິ່ນບໍ່ໃຫ້ຢູ່ ຫຼືເພິ່ນໃຫ້ຢູ່ ແລ້ວກໍຈະໄປແລ້ວ ຈະເປັນໄປແຫຼະ. ໂອ້ ຕອນນັ້ນນະເນາະ. ໂດຍ. ອອກມາກ່ອນ ແລ້ວບັດນີ້ແຫຼະ ຄືແມ່ເພິ່ນນີ້ ເພິ່ນໄດ້ຍິນຄືຊິຕົກໃຈແຫຼະເນາະ. ໂດຍ ລາວວ່າ ຄືບໍ່ເຫັນເບີຢູ່ເຮືອນ ບໍ່ເຫັນເຮົາສອງຄົນຢູ່ເຮືອນ ແລ້ວບໍ່ຢູ່ ກໍມັນຢ້ານເດ້ ແຕ່ເຂົາກຳຂໍເນາະ ເຂົາຂໍເຂົາຂູ່ ໃຜບໍ່ຢ້ານ ໃຜຊິກ້າຢູ່ເຮືອນ. ເຂົາກໍວ່າໃຫ້ກັບ ລາວບໍ່ກ້າກັບ ອັນນີ້ນະ ຂໍມັນ. ເຂົາບໍ່ຂູ່ເຊີ ໃຜຊິບໍ່ກັບ ຈະກັບແລ້ວເຮືອນອີກ ເຮືອນເຈົ້າຂອງເນາະ. ອັນນີ້ກະ ແຕ່ມານີ້ກະ ແຕ່ຢູ່ປ່າກະຢູ່ 3 ມື້ 3 ຄືນ ບໍ່ກິນເຂົ້າບໍ່ກິນນ້ຳ. ເຮັດຈັ່ງໃດຄືພາກັນຢູ່ໄດ້ຫັ້ນນະ? ຢູ່ໄດ້ແຕ່ວິດຢູ່ຖຽງເຂົາ. ຢູ່ຖຽງເຂົາ ເຂົ້າກໍບໍ່ມີ ມາເຂົ້າກໍບໍ່ໄດ້ໜຶ້ງ. ມາໄວ້ຊື່ໆ. ມາກໍໄວ້ຊື່ໆ ບໍ່ໄດ້ໜຶ້ງເລີຍ. ບໍ່ມີຫວດໜຶ່ງບໍ່? ຕອນໄປທຳອິດນັ້ນ ບໍ່ໄດ້ຖືຫຍັງ ໄປແຕ່ກະໂຕ. ຜູ້ນັ້ນເກີບກໍຖືຕີນເປົ່າ ເກີບກໍບໍ່ໃສ່ ກໍມັນນະ. ໂດຍ. ແບບໄປແລ້ວກໍໄປນອນຢູ່ຖຽງນາເຂົາ ແລ້ວກໍໄປຢູ່ນາລາຊາວ ໄປຂໍກິນເຂົ້ານຳລາວນັ້ນ ບໍ່ໄດ້ກິນເຂົ້າ 2-3 ມື້ ໃຜຈະໄປຢູ່ໄດ້? ໂອ້ຍ ເຈົ້າຍັງເກັ່ງໄດ໋ 2-3 ມື້ ແຕ່ຂ້ອຍມື້ດຽວນີ້ອົດ ຂ້ອຍກໍຍັງ ບໍ່ໄດ້ແລ້ວເນາະ ບໍ່ໄດ້ແລ້ວ ກິນບໍ່ໄດ້. ດີໄດ໋. ບັດນີ້ລະແມ່ນະໂທມາ ແມ່ໂທຢູ່ໄທນະໂທມາວ່າ ອັນ ບັດນີ້ລະເພິ່ນໂທຫາໃຜກໍບໍ່ໄດ້ ບໍ່ມີເງິນເນັດ ໄດ້ເງິນບໍ່ມີຈັກກີບ ເງິນທີໜຶ່ງກໍບໍ່ມີ 500 ກໍບໍ່ຕິດຖົງ ແລະບັດນີ້ລະໂທຫາຜູ້ໃຫຍ່ກໍໂທຫາພໍ່ແມ່ ໂທຫາອ້າຍນ້ອງກໍບໍ່ໄດ້ ມັນບໍ່ມີເງິນເນັດ. ກໍມານັ້ນ ຄັນວ່າມີເງິນເນັດນະ ຊິໂທຫາແມ່ ອັນ ມາຫາບ່າວບົວກໍເຂົາຫຼອກຢູ່ ເຂົາຖາມວ່າເຫັນມາໃສລະນຳຍິງເດີ. ຕອນນີ້ກໍຈົນບໍ່ກ້າເຂົ້າມາ ຢ້ານນີ້ ຈົນສັ່ນຍຸກໆໆໆ ລາວຂູ່ໃສ່ນະ. ນຳຍິງແນວໃດນີ້ ຄົນບໍ່ແມ່ນນົກ ບໍ່ແມ່ນນົກ ໝົດແລ້ວ ກໍເຂົາຍິງ ເຂົາຍິງເອົາອີ່ຫຼີແຫຼະ ໃຜຊິກ້າຢູ່? ຍິງບໍ່ໄດ້ດອກ ຍິງບໍ່ໄດ້ດອກ. ໃຜຊິໄປຍິງ ບໍ່ແມ່ນນົກ. ເຂົາວ່າໄລ່ສະໝູສະ ເຂົາໄລ່ສະໝູສະໝານີ້ເຂົາໄລ່. ເຂົາຂູ່ ກໍຖືກຂູ່ມາຫຼາຍຢ່າງ ກໍເລີຍປົກເນາະ. ໂດຍ ກໍເລີຍໜີ. ກໍເຂົາເວົ້າຫຼິ້ນກັນວ່າເພິ່ນມັກກະທ່ອມ ເຂົາເວົ້າດີໆ ກໍເຂົາວ່າ ກໍຖາມດີໆ ກໍຊິເວົ້ານຳຢູ່ ກໍເວົ້ານຳເຂົາດີໆ. ອັນນີ້ລະເຂົາເວົ້າດີນຳ ເຂົາຂູ່ໂລດນະ. ໂຕນີ້ລະມັນຢູ່ບໍ່ໄດ້ນະ. ໄດ້ຍິນວ່າເພິ່ນວ່າຂໍເວລານະ ເພິ່ນຮັບເຄສຕໍ່ຢູ່ແຖວນັ້ນນະ ມີຢູ່ເຄສໜຶ່ງບໍ ແລ້ວເພິ່ນຂໍເວລາເຮັດເຄສນັ້ນແລ້ວກ່ອນ ເພິ່ນວ່ານະ. ຜູ້ໃຫຍ່ໃຈດີທາງເພິ່ນນະໃຫ້ຢູ່ຫັ້ນກ່ອນ ແລ້ວເຮັດເຄສນັ້ນແລ້ວ ແລ້ວເພິ່ນຊິຍ້າຍອອກຈາກກະທ່ອມນັ້ນ. ໄດ້ຍິນວ່າຊັ້ນນະ. ເພິ່ນເຄີຍເວົ້ານຳຢູ່ບໍ່? ເພິ່ນກໍບໍ່ໄດ້ເວົ້ານຳ. ເພິ່ນວ່າເພິ່ນບອກໃຫ້ເຈົ້າຢູ່ວ່າຊັ້ນ. ແມ່ເພິ່ນໂທມາຢູ່ ເພິ່ນໂທມາກໍລະເພິ່ນໄປໝົດ. ເພາະວ່າບາງທີແມ່ຜູ້ເພິ່ນໂທມານີ້ ບາງທີເພິ່ນກໍອາດຈະບໍ່ຮູ້ກໍມີຫັ້ນນະ ເພາະວ່າ ໂດຍ ຢ້ານຜູ້ໃຫຍ່ອີກທ່ານອື່ນ ເພາະວ່າເຮັດເຮືອນອາເບີຍນີ້ຢ້ານມີຫຼາຍຄົນເນາະ ຫຼາຍທ່ານ. ໂດຍ. ຢ້ານເພິ່ນກໍຊິຢ້ານບໍ່ຮູ້ຫັ້ນນະ. ໂດຍ. ອັນນີ້ນະແມ່ຜູ້ຊື້ດິນໃຫ້ລາວນະ ໃຫ້ເມືອຢູ່ ລາວກໍຢູ່ບໍ່ມ່ວນນະ ລາວກໍຄິດຮອດບໍ່ເມືອເດ້. ລາວຢູ່ບໍ່ມ່ວນເດ້ ຢູ່ແຕ່ໃນປ່າໃນດົງ. ບໍ່ສະບາຍໃຈແລ້ວ ເຫັນແຕ່ເຈົ້າບໍ່ໄດ້ຢູ່ເຮືອນຢູ່ຊານເດ້. ໂດຍ. ເພາະເພິ່ນຕັ້ງໃຈເຮັດໃຫ້ເຈົ້າເດ້. ແມ່ນ. ກໍຢູ່ໃນເຮືອນກໍຈູດຖ່ານ ເຮັດສວນ. ຢູ່ໃນເຮືອນນະກໍ ພໍໄດ້ຂາຍ ພໍໄດ້ເງິນໃຊ້ເນາະ. ແມ່ນ. ແຕ່ເທື່ອນະບໍ່ໄດ້ບອກວ່າເພິ່ນວ່າບອກລາວກະບອກຫຼາຍເທື່ອ ມື້ນັ້ນກະ ພໍ່ກະລາວດຶງສາຍໄຟ ມື້ນັ້ນກະເຂົາບອກວ່າ ພໍ່ເຈົ້າຢ່າດຶງໄດ້ ໄຟໄໝ້ເຮືອນໄດ໋ ເຂົາບອກລາວຜູ້ເທີ ເຈົ້າຢ່າເຮັດແນວນັ້ນ ໄຟໄໝ້ເຮືອນນັ້ນ ໃຜຊິຮັບຜິດຊອບ ໃຜຊິຊ່ອຍ ບາດນີ້ຢ້ານໄດ໋ ໄຟໄໝ້ເຮືອນ. ກໍຊ້ຳວ່າເພິ່ນເຮັດແຕ່ລະມື້ນະ ຊ້ຳວ່າເພິ່ນຢຽບຫົວຊິຂ້ອຍແລ້ວຢູ່ໃນເຮືອນນະ ຊິຂ້ອຍເພິ່ນນອນຕາລາງ ເພິ່ນຜູ້ໜຶ່ງເພິ່ນນອນຢູ່ເທິງ ຜູ້ໜຶ່ງນອນລຸ່ມ ກໍຊ້ຳວ່າຢຽບຫົວຖິ້ມແລ້ວນະ. ຄັນບອກລາວກໍ ບອກລາວກໍລາວບໍ່ຟັງ ເຮັດອັນໃດກັບລາວ ກໍມັນນະ ໃນໃຈຊິຢູ່ສະໜຸກສະບາຍແລ້ວ ໃນໃຈຊິ ເຫັນແນວນີ້ລະວຸ່ນວາຍລະ ຈັ່ງໃດຢູ່ກໍບໍ່ມ່ວນ. ມາຢູ່ກໍບໍ່ມ່ວນ ເຈົ້າກໍໄດ້. ໂດຍ. ຢູ່ກໍມ່ວນ ກິນເຂົ້າແຊບຢູ່ບໍ່ຊັ້ນ? ກິນເຂົ້າແຊບກໍກິນນັ້ນແຫຼະ ກິນກະ ກິນເຂົ້າບໍ່ແຊບນັ້ນ ເຄີຍຢູ່ເຮືອນອຽງເນາະ. ຄິດຮອດແຕ່ຈ້ອຍຢູ່ແຫຼະເນາະ. ກໍຄືຢູ່ບ້ານ ຢູ່ບ້ານຂອງເຈົ້າເດ້ຊະ ເຮັດຫຍັງແດ່? ຢູ່ບ້ານພຸ້ນເຮັດນາ. ນາແຊງບໍ່? ນາ ນາປີ. ນາປີ. ໂອ້ ທາງພໍ່ແມ່ທາງນັ້ນເດ້ ຮູ້ຈັກຢູ່ບໍ່? ພໍ່ແມ່ທາງນັ້ນນະ ບໍ່ບອກລາວ ຢ່າບອກລາວເນາະ. ມາຢູ່ພີ້ ມາຢູ່ກັບອາເບີຍ ຮູ້ຈັກແລ້ວ. ຮູ້ແລ້ວ ຮູ້ແລ້ວ. ໂອ້ ແລ້ວ ລາວກໍແພງຢູ່ ລາວກໍ ຄັນບໍ່ມີເຂົ້າກິນກໍໃຫ້ເມືອນຳລາວ. ໂອ້ ເພິ່ນບອກຢູ່ ໃຫ້ເຂົ້ານະ 10 ຊອງ ແບບຍັງບໍ່ມີເມືອ ເມືອບໍ່ໄດ້ກໍຍັງບໍ່ໄດ້ເມືອ. ຄືວ່າພໍ່ແມ່ເພິ່ນກໍບໍ່ໄດ້ປະໄດ້ຖິ້ມ. ໂດຍ. ເນາະ ມີແຕ່ວ່າເຮົາກໍຄິດເຫັນນັ້ນແຫຼະ ຍາມເຮັດຍາມເພິ່ນດຳໄຮ່ດຳນາກໍເມືອຊ່ອຍເພິ່ນນັ້ນແຫຼະ. ໂດຍ. ໄປຊ່ອຍເຮັດວຽກເນາະ. ໂດຍ. ຊ່ອຍງານ ຖ້າເພິ່ນມີວຽກຫຍັງກໍໃຫ້ເພິ່ນບອກ ໃຫ້ເຈົ້າວ່າງກໍເມືອຊ່ອຍເພິ່ນແບບນີ້ນະ. ໂດຍ. ເວລາດຳນາກໍເມືອຊ່ອຍເພິ່ນ. ແມ່ກໍລາວບໍ່ຮູ້ ກໍຢ່າບອກລາວຮູ້ ຢ້ານລາວຊອກ. ແມ່ບໍ່ຢາກໃຫ້ລາວຮູ້ ຢ້ານລາວຊອກ. ແມ່ນ. ເຂົາເພິ່ນເກັບເຄື່ອງ ເຂົາເຫັນໝົດນະ ເຂົາ ພີ່ແກ້ວເຂົານັ້ນເຫັນໝົດທຸກຄົນເລີຍ ເກັບ. ເຈົ້າຮັບປະກັນວ່າບໍ່ໄດ້ເອົາເງິນເນາະ? ໂດຍ. ບໍ່ໄດ້ເອົາເງິນຈັກບາດເລີຍ? ກີບໜຶ່ງກໍບໍ່ໄດ້ເອົາ 500 ກໍບໍ່ໄດ້ເອົາ. ແຕ່ກໍບໍ່ໄດ້ເຫັນອີກ? ເຫັນບໍ່ຊັ້ນເງິນ? ບໍ່ ບໍ່ເຫັນ. ບໍ່ເຫັນອີກ. ເຫັນແຕ່ລຳໂພງຕົກລະ ຊິເກັບໃຫ້ ເກັບໄວ້ໃຫ້. ອໍ ໄດ້ເກັບແຕ່ລຳໂພງ. ແມ່ນ. ຢ່າງອື່ນນະບໍ່ໄດ້ເກັບ? ບໍ່ ເຄື່ອງຂອງຕົວໜຶ່ງກໍບໍ່ໄດ້ຈັບ ຂອງເພິ່ນນະ. ແຕ່ເພິ່ນບອກໃຫ້ເຂົາລູກແກ້ວມາເກັບໃຫ້ ເພິ່ນບອກໃຫ້ເຂົາມາເກັບໃຫ້ ເກັບໃຫ້ໃນເຄື່ອງຂອງນີ້ ເຂົາກໍມາເກັບໃຫ້. ແຕ່ເງິນຄຳນະ ບໍ່ເຫັນເງິນຄຳຢູ່ຫັ້ນນະ. ແຕ່ວ່າເງິນກີບໜຶ່ງກໍບໍ່ເຫັນ. ວ່າເງິນວ່າຊິ 3 ລ້ານ ເວົ້າວ່າ 15 ລ້ານ ໃຜຢູ່ມ່ວນ. ຂະໜາດວ່າເກີບຈັກໃສ່ຍັງບໍ່ມີ ເຂົ້າຈະກິນກໍຍັງບໍ່ມີ. ກໍຊິເອົາເງິນສ່ວນນັ້ນນະໄປເຮັດອີ່ຫຍັງຊະເນາະ? ໂດຍ ເອົາ ໂອ້ຍ ຈັກຊິວ່າຈັ່ງໃດລະພີ່ນ້ອງເອີຍ. ເງິນ 15 ລ້ານ ມັນບໍ່ແມ່ນນ້ອຍໆເດ້ເຮີ້ຍ. ໂດຍ ຄັນວ່າເງິນ 15 ລ້ານ ຈະໄປຢູ່ອີ່ຫຍັງ ຢູ່ທົ່ງໄຮ່ທົ່ງນາ ໄປຫາເຮັດວຽກຕິ ຄັນວ່າມີເງິນ 15 ລ້ານປານຫັ້ນນະ. ແລ້ວອັນນັ້ນ ຍັງຫິວເຂົ້າຫິວນ້ຳປານຫັ້ນ ກໍຄືຊິບໍ່ໄປລີ້ຢູ່ເນາະ. ໂດຍ. ເຈົ້າກໍໄດ້ ແລະອັນນັ້ນບໍ່ ຖ້າເຈົ້າກະ ເພິ່ນໄປດົນບໍ່ ອັນຫຼັງຈາກອັນເຈົ້າມ້າງຫັ້ນນະ ເພິ່ນມານອນທຸກຄືນບໍ່ ຄູ່ມື້ບໍ່? ເພິ່ນນະມາ ເພິ່ນນະປີໃໝ່ ເພິ່ນປີໃໝ່ແລ້ວເພິ່ນໄປທ່ຽວ ເພິ່ນໄປຫຼິ້ນ ໄປທ່ຽວເພິ່ນ ແມ່ຢູ່ທາງພຸ້ນນະ ເພິ່ນໃຫ້ໂທມາຫາ ໂທມາແລ້ວເພິ່ນບອກວ່າ ບອກເຂົາເດີ ເມື່ອໃດຊິມາ ບອກແລ້ວ ສອງ ຫຼາຍເທື່ອບອກແລ້ວເຂົາບໍ່ຟັງ. ບອກວ່າ ສອງສາມມື້ນີ້ຊິມ້າງເດີ ລາວເວົ້າວ່າລາວບໍ່ບອກ ບອກແລ້ວ ຂ້ອຍບອກຫຼາຍເທື່ອແລ້ວ ບອກແລ້ວ ເມື່ອຍແຕ່ບອກ ເຂົາບອກ ເຂົາຍັງເຊີຍຢູ່. ບອກມັນ ບອກແລ້ວມັນກໍ ເຂົາບອກກໍເຂົາຟັງ ກໍໃຄ ເຂົາບອກເຂົາຟັງ ບອກກໍຊິໃຫ້ບອກແນວໃດ? ຜູ້ໃຫຍ່ກໍໃຫ້ມ້າງ ຜູ້ໃຫຍ່ກໍລາວວ່າມາມ້າງໂລດ ມ້າງໂລດ ຢູ່ນີ້ເຮົາມີສິດຢູ່ເຮືອນເຮົາຫັ້ນນະ ກໍມັນນະ. ໂອ້. ເຮົາຈະມ້າງກະ ເອົາໄວ້ ໃບຕາດິນນະຢູ່ນຳໃຜຊະ? ໃບຕາດິນຢູ່ນຳລຸງ. ຢູ່ນຳລຸງບໍ? ໂດຍ. ໃບຕົວໜຶ່ງກໍຢູ່ນຳແມ່ ຢູ່ນຳພໍ່. ຢູ່ນຳພໍ່ນຳແມ່ຂອງອາເບີຍ. ໂດຍ. ອັນນີ້ກໍເພິ່ນບໍ່ໄດ້ມີ ກໍຢູ່ໄດ້ຢູ່ທຳມະດາໄດ້ ຢູ່ເຮືອນນະ ຈະເປັນຫຍັງ. ໃນຊື່ຫັ້ນມີໃຜນຳໃບຕາດິນນະ? ໃບຕາດິນນະ ຊື່ເບີຍ. ຊື່ເບີຍຜູ້ດຽວບໍ? ໂດຍ. ນັ້ນອາເບີຍມີສິດເດ້. ໂດຍ. ໃຜກໍໄດ້ໜີບໍ່ໄດ້. ໂດຍ. ມາຢູ່ນັ້ນກໍມີ ຢູ່ນຳຫຼານ ຢູ່ນຳແມ່ ແລ້ວກໍຊື່ເບີຍ. ເຂົາເລີຍບອກວ່າ ເປັນຫຍັງເບີຍຍັງບໍ່ມີສິດ ເຂົາວ່າບໍ່ມີສິດນະ ໃຫ້ ບໍ່ໃຫ້ຢູ່ ໃຫ້ບໍ່ ເຈົ້າບໍ່ມີສິດ ໄປໂລດ ມາແຕ່ໃສໄປແຕ່ໂຕ ກໍໄປກໍພາກັນນ້ຳຕາຕົກຢູ່ ສອງຄົນ ສອງຄົນພາກັນໄຫ້ຢູ່. ໄຫ້ເດ້ເຈົ້າເນາະ. ໂດຍ. ໄດ້ເນາະພີ່ນ້ອງເອີຍ ສູ້ໆ ແລ້ວອົດເອົາເນາະ. ໂດຍ. ດົນດອກ ກໍໄດ້ກັບເມືອເຮືອນເມືອຊານລະ. ໃຈເຢັນໆ ໃຈເຢັນ ກ່ອນ. ວ່າບໍ່ເຄີຍຂ່າວ ບໍ່ເຄີຍເຫັນວ່າລັກເງິນ 15 ລ້ານ ບໍ່ເຄີຍເຫັນຈັກເທື່ອ. ວັນນີ້ກໍຕັ້ງວ່າເວົ້າເອົາເງິນ 55 ລ້ານ ໃຜຈະໄປຢູ່ໄດ້? ເພາະວ່າເງິນ 15 ລ້ານ ໃຜຊິໄປຢູ່ປ່າຢູ່ດົງ? ໂດຍ. ໄປເຮັດວຽກເນາະ ອົດເຂົ້າອົດນ້ຳສາມສີ່ມື້ ອົດສາມສີ່ມື້ເນາະ ກໍໄປຊື້ກິນແລ້ວ ຖ້າມີເງິນ 15 ລ້ານເນາະ. ໂດຍ. ໂອ້. ແມ່ກໍບອກວ່າ ແມ່ຢູ່ໄທກໍຈົນຂໍ ຈົນໂທຂໍນຳລາວ ລາວເຫັນກັນລາວຈົນໄຫ້ ລາວເຫັນ. ໂທຂໍນຳລາວ ລາວໃຫ້ ຝາກເງິນມາໃຫ້ບໍ່? 230 ບາດ ລາວໂອນໃຫ້ຊື້ບັດໃຫ້. ເພິ່ນກໍອີ່ຕົນສົງສານເຫັນລູກ ເຫັນລູກລຳບາກແລ້ວກໍຈົນໄຫ້ ລາວກໍໂທມາກໍ. ອັນນີ້ກໍທາງເບິ່ງໂທ ເພິ່ນໂທມານີ້ແຫຼະ ໂທຫາລາວອີກຕອນແລງ. ອັນນີ້ກໍເພິ່ນວ່າຫາຜູ້ໃຫຍ່ກ່ອນ ຜູ້ໃຫຍ່ເມືອຍັງເມືອ ເພິ່ນວ່າ ເພິ່ນບໍ່ໃຫ້ເມືອ ເພິ່ນໃຫ້ຢູ່ກ່ອນສອງສາມມື້ນີ້. ຄືພໍ່ລຸງນີ້ລາວກໍຊິພ້ອມເມືອຢູ່ຫັ້ນນະ ແຕ່ວ່າລໍຟັງທາງຜູ້ໃຫຍ່ ແມ່ຂອງອາເບີຍເນາະ ເພິ່ນວ່າຊິມີຄວາມຄິດເຫັນແນວໃດ. ເມືອກໍຄືວ່າຫັ້ນລະເນາະ ຄືພໍ່ລຸງນີ້ກໍຊິເມືອຢູ່. ເພິ່ນຊິໃຫ້ເມືອຢູ່ ເພິ່ນ ແຕ່ເພິ່ນວ່າໃຫ້ອົດທົນກ່ອນເດີ ໄປຫາຜູ້ໃຫຍ່ຫາຄົນຊ່ອຍ ເພິ່ນວ່າ ຢ້ານບໍ່ແພ້ເຂົາ ເພິ່ນວ່າ ຢ້ານເຂົາຂູ່ ເຂົາເວົ້າ ເຂົາໃຫ້ວ່າໃຫ້ຢູ່ເຮືອນ ໃຫ້ນອນເຮືອນ ໃຜຊິກ້ານອນ ກໍຖ້າວ່າເຂົາປາດຄໍເດ້ຊະ. ແຕ່ເຈົ້າເມືອສອງຄົນອີກກະ ໂດຍ. ຢ້ານເພິ່ນເວົ້າອີ່ຫຍັງອີກກະຊິນັ້ນອີກຄືເກົ່າ ນັ້ນແຫຼະ ແມ່ເພິ່ນກໍຢ້ານຫຼາຍໆຢ່າງຫັ້ນແຫຼະເນາະ. ໂດຍ. ຢ້ານເກີດອັນຕະລາຍອີ່ຫຍັງຫຼາຍໆຢ່າງ. ນັ້ນແຫຼະເພິ່ນວ່າໃຫ້ເມືອ. ໃນໃຈຊິຢາກເມືອຢູ່ແຫຼະ ຄິດຮອດເຮືອນຈ້ອຍ ໆ ຄິດຮອດເຮືອນຈ້ອຍໆຢູ່. ໂດຍ. ນອນກໍບໍ່ຫຼັບ. ເນາະ. ໂດຍ. ກໍຄືເລື່ອງນີ້ ສູ້ໆ ໃຈເນາະ ໄດ້ກໍໄດ້. ແມ່ນ. ພຽງແຕ່ວ່າຂໍອະທິບາຍ ຄືເລື່ອງ ບ່າວບອດອະທິບາຍຫຼັງແທ້. ນ້ອງອາເບີຍເປັນຜູ້ໄດ້ອະທິບາຍ ແລ້ວກໍ ມີແຕ່ວ່າ ຄວາມທີ່ລາວເຈີມາ ແຕ່ວ່າ ເຈົ້າມາຢູ່ກັບອາເບີຍນີ້ຈັກເດືອນແລ້ວ ໄດ້ຈັກເດືອນເຈົ້າວ່າ? ແຕ່ມາຢູ່ນີ້ແຕ່ແລ້ວນາແລ້ວ ເຂົ້າມາກໍໄດ້ 2 ເດືອນ. 2 ເດືອນ. ຖ້າບໍ່ປ່ອຍອອກອາກາດເລື່ອງນີ້ ແຕ່ມາປຸບແລ້ວກໍມາແຕ່ພຸ້ນ ແລ້ວກໍ ພາກັນເຮັດສວນ ປູກຖ່ານ ມາກໍບໍ່ໄດ້ຢູ່ ພໍໄດ້ຊື້ຢູ່ຊື້ກິນເນາະ ໂດຍ ຊື້ປາແດກແປ້ງນົວ ລ້ຽງຊີບຫັ້ນແຫຼະ. ມາກໍບໍ່ໄດ້ຢູ່ ເພິ່ນວ່າ ມາກໍບໍ່ໄດ້ຢູ່ນະ ມາກໍຈັກເຮັດຫຍັງ ຄລຸກຄລິກ ເຊື່ອລາວກໍບໍ່ໄດ້ 100% ເຮົາກໍບໍ່ເຊື່ອແລ້ວ ເຮົາກໍບໍ່ທັນເມືອຟັງນຳກັນຢູ່ທາງນັ້ນ ສອງກ້ຳ ມີແຕ່ຖ້າຟັງນຳກັນອີກ ຖ້າທາງຟັງສອງກ້ຳສອງຝ່າຍເນາະ. ໂດຍ ມີແຕ່ເຈົ້າກໍຢືນຢັນຄວາມຈິງຫັ້ນແຫຼະເດີ. ໂດຍ ມີຫຍັງກໍໄດ້. ບັດນີ້ເພິ່ນວ່າ ເອົາ ເພິ່ນວ່າ ອັນເຮົາໄປກຳຄໍເບີຍມາກໍໄປຕົບປະຕູອີກ ເຕີ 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 ອອກມາ ອອກມາ ຄັນບໍ່ອອກມາກໍເສັດ ຈັກລາວເຮັດແນວໃດ ຈົນສັ່ນຢູ່ ຢູ່ຫ້ອງຢູ່ໃນ. ເຈົ້ານະບໍ່? ໂດຍ ສັ່ນແລະຢ້ານເນາະ. ສັ່ນແລ້ວບໍ່ເຄີຍແບບ ບໍ່ເຄີຍເຫັນບໍ່? ບໍ່ເຄີຍເຫັນຈັກເທື່ອ. ນອນກໍຈົນບໍ່ຫຼັບ ນອນກໍ ແຕ່ວ່າກິນແລ້ວບອກເບີຍກໍເຂົ້າກັບພໍ່ ກິນບອກກໍຍ່າງ ຍ່າງໄປໜ້ອຍໜຶ່ງກໍກັບມາ ກັບມາກໍລາວຊອມຢູ່ ລາວຊອມ ຢ້ານລາວຕີຂ້ອຍນີ້ ຢ້ານລາວຕີ ແລ້ວກໍລາວກໍຊອມເບິ່ງ ຊອມເບິ່ງ ແລ້ວກໍບັດນີ້ລາວວ່າ ລາວແກງຜັກສຽບໃສ່ ຕົກໄຟກໍດຶງມັນແຫ້ງເລີຍ ແຕ່ວ່າໄຟໄໝ້ເຮືອນເສັດແລ້ວວ່າ ແລ້ວກໍມາກໍບໍ່ລະ ຜູ້ນັ້ນກໍມາ ຜູ້ນັ້ນກໍມາ ມາໃສ່ ມາໃສ່ແລ້ວກໍໄລ່ເຂົາໜີໂລດ ຕອນນີ້ນະ ເຂົາມີສິດຫຍັງຢູ່ນີ້ ໄປແຕ່ໃສໃຫ້ໄປແຕ່ນັ້ນ ໄປແຕ່ກະໂຕໂລດ ແລ້ວພາກັນໄປ ເຂົາໄປແຈ້ງໝົດທິດໝົດແດນ ໄປຢູ່ໃນໃສປານນີ້. ເບີຍກໍຖາມຫາຜູ້ນີ້ ກໍວ່າ ບໍ່ມີເອື້ອຍນ້ອງ ເອື້ອຍນ້ອງຢູ່ໄກ ຍາກແລ້ວໄປ ໂທລະສັບກໍບໍ່ມີກະເນັດນີ້. ແຈ້ງນະ ເພິ່ນແຈ້ງໃນຂໍ້ຫາໃດ ໄປແຈ້ງໄວ້ ໂດຍ ໄປແຈ້ງໄດ້ໄວ້ໃນກໍລະນີໃດ ໃນກໍລະນີທີ່ວ່າລັກເງິນນະ ເພິ່ນແຈ້ງໄວ້ນະ ເພິ່ນແຈ້ງ ເພິ່ນວ່າ ເພິ່ນວ່າໃຊ້ໄດ້ວ່າເງິນ 3 ລ້ານ ໄປແຈ້ງເຫດຕົວນັ້ນເນາະ. ໂດຍ ແຕ່ເງິນ 3 ລ້ານກໍ ເຈົ້າກໍບໍ່ເວົ້າຫຍັງແຫຼະ ເງິນເສຍເນາະ. ເຈົ້າກໍພ້ອມສູ້ແລ້ວບັດນີ້ເນາະ. ຕ້ອງບໍ່ຖ້າກັນຈັກດີ້. ບໍ່ດົນກໍໄດ້ເມືອຢູ່ເຮືອນຢູ່ຊານນະ ຄິດຮອດເຮືອນຮອດຊານກໍອົດເອົາ. ໂອເຄ ສະບາຍດີ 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 ແມ່ພີ່ນ້ອງເອີຍເນາະ ຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ ທີ່ເຮົາກໍບໍ່ຮູ້ເລື່ອງເນາະ ເລື່ອງບໍ່ຮູ້ລາວ ພີ່ນ້ອງເອີຍ ກໍຢູ່ທີ່ ເອົາເຕົາລົງ.